ໜ້າຕາເນາະ ຄ້າຍໆກັນເລີຍນີ້ເນາະ. ຄົນຜູ້ໃຫຍ່ເນາະ ພໍແລ້ວນີ້ ພໍຈັ່ງວ່າໄດ້ແນວກັນເນາະ ເຈົ້າກໍເນາະ. ໂດຍ. ອອກມາແລ້ວກໍເນາະ ເຫັນເນາະ ເຮືອນຊານລານແປ້ນ ກໍດີໃຈນຳເລີຍ. ເອີ ດີໃຈນຳນ້ອງເນາະ. ຈັກປີກໍເຈົ້າ? 20 ປີແລ້ວ. 20 ປີ. ອໍ 20 ປີ ລູກສາມຄົນ ນ້ອງສອນເຈົ້າ 19 ຫົວປີທ້າຍປີບໍ່ນີ້? ບັດເຮົາກິນເຂົ້າໃໝ່ນີ້ເດ້ ຜົວເຮົາບໍ່ໄດ້ກິນຫຍັງ ເຮົາກິນ ນັ້ນເຮົາກິນເຮົາ. ເອີ ກໍເລີຍກິນຮອດຜົວ. ໂດຍ ລູກກໍແອວເຮົາຢາກໄດ້ ຢາກໄດ້ກະເປົາສະບາຍ ຢາກເຂົ້າໂຮງຮຽນ ຢາກໄດ້ປຶ້ມ ຢາກໄດ້ເມັກ ເຮົາໄປຊື້ແຕ່ເຊົ້ານີ້ ຊື້ອັນໜຶ່ງ ອັນໜຶ່ງບໍ່ມີ ອັນໜຶ່ງເສຍໃຈ. ເປັນໃດ? ໂດຍ ສະບາຍດີເຈົ້າ. ໂອ້ຍເນາະ ຕົກມາຮອບບ່າຍບັດໜ້າຄືຊິເສົ້າໆຊຶມໆບາດນີ້. ໂດຍ. ອົກຫັກບໍ່ຈັກດອກອັນນີ້ ບໍ່ ຢ້ານອົກຫັກຢູ່ເດີນີ້. ຮະ? ຈັກຊິອົກຫັກກັບໃຜ. ເອີ ຢ້ານວ່າເນາະ. ເອີ ເອົາ ພີ່ນ້ອງເນາະ ຖືວ່າເປີດພາບເປີດກ້ອງມາ ມາພົບມາເຈີກັນອີກຄືເກົ່າ ກັບນ້ອງສອນເນາະ ຢູ່ບ້ານຊານນ້ອງສອນ. ພໍດີວ່າລົງຄລິບໄປມື້ເຊົ້ານີ້ກະ ພີ່ນ້ອງ FC ເນາະ ກໍຢາກຮູ້ ຢາກເຫັນ ຢາກຊາບວ່າໜ້າຕາຂອງທາງເອື້ອຍນ້ອງສອນນີ້ຊິເປັນແບບໃດເນາະ ພີ່ນ້ອງເນາະ. ເອົາ ຄລິບນີ້ດຽວເຮົາເບິ່ງນຳກັນ. ທາງບ່າວຊຽງກໍຍັງບໍ່ໄດ້ເຫັນຈັກເທື່ອ ພີ່ນ້ອງເອີຍ. ບໍ່ຮູ້ວ່າໜ້າຕານ້ອງ ທາງເອື້ອຍລາວເປັນແບບໃດເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ເພີ່ມເຕີມແດ່ກະຄືເວົ້າຄືວ່າແຫຼະ ພີ່ນ້ອງເນາະ. ເວົ້ານຳລະກືນນ້ຳລາຍນຳ ລີ້ນເປື່ອຍເນາະ ພາສາບ້ານເຮົາຮ້ອງກັນ ພີ່ນ້ອງ ຖືວ່າຮ້ອນໃນ. ເພາະວ່າກິນນ້ຳບໍ່ພຽງພໍ ແລ້ວກໍທຳໃຫ້ຮ້ອນໃນ ແລ້ວກໍຂາດສານອາຫານນີ້ແຫຼະ ພີ່ນ້ອງ ເລີຍຮ້ອນໃນ ກໍເລີຍເຈັບປວດເນາະ. ກໍກ່ອນອື່ນເນາະ ກໍຕ້ອງຂອບອົກຂອບໃຈ ຂອບບຸນຂອບຄຸນທາງພີ່ນ້ອງ FC ເຮົາທີ່ໃຫ້ຄຳແນະນຳ ແລ້ວກະເປັນກຳລັງໃຈໃຫ້ເນາະ ພີ່ນ້ອງເນາະ. ແລ້ວກະສົ່ງຮູບພາບຢາມາແນະນຳໃຫ້ທາງບ່າວຊຽງນີ້ໄປຊື້ຢາມາທົດລອງໃຊ້ເນາະ. ຂອບອົກຂອບໃຈຫຼາຍໆເດີເນາະ. ເນາະ ມາເບິ່ງທາງອັນນີ້ກ່ອນ ບັດນີ້ ໃສອັນເອື້ອຍເຈົ້າຢູ່ໃສລະ? ລາວຍັງບໍ່ທັນກັບລະຫວາ? ເອີ ເອົາໜີບໄມກ່ອນເນາະ. ເອີ ໂຕເນາະ ລາວນັ່ງຫຼິ້ນກັບໝູ່ຢູ່ພຸ້ນບໍ່? ໂດຍ. ເອີ ບໍ່ ຄືຫຼາຍຄົນແທ້ ເຮົາຊິກ້າເຂົ້າໄປຢູ່ບໍ່? ເອີ້ນລາວມາພີ້ເປັນຫຍັງ? ລາວ ອັນ ໄດ້ລູກຈັກຄົນແລ້ວ? ເອື້ອຍຂ້ອຍລູກສາມ. ລູກສາມຄົນ. ໂດຍ. ອໍ ໄວ້ຈຸໜ້ອຍ. ເອື້ອຍແທ້ໆນີ້ບໍ່ນ້ອງ? ໂດຍ. ເອີ ເອົາ ຖ້າເບິ່ງນຳກັນພີ່ນ້ອງເອີຍ. ເອື້ອຍແທ້ໆເປັນເອື້ອຍກົກບໍ່? ໂດຍ. ເອື້ອຍແທ້ໆ ເອື້ອຍຕໍ່ຈາກທາງອັນນ້ອງ ອັນຜູ້ອ້າຍຄົນນັ້ນບໍ່? ໂດຍ. ທາງໜ້າຜົວນ້ອງອອນຫັ້ນບໍ່? ໂດຍ. ເອີ ຄ່ຳພຸ້ນບໍ່ລາວເມືອ? ຊ່ວງແລງກໍເມືອ. ຊ່ວງແລງໆເນາະ. ກັບໄດ້ບໍ່ລະ? ບໍ່ແມ່ນອັນພີ່ເຂີຍເຈົ້າລາວ ໂດຍ ເມົາຊຶມແລ້ວບໍ່ຈັກ. ໂດຍ. ເມົາບໍ່ໃຫ້ລາວເມືອໃດ໋. ໂດຍ. ໃຫ້ນອນນີ້ຊະ ມື້ອື່ນຈັ່ງພາກັນເມືອນັ້ນກະ. ໂດຍ. ເຮືອນກໍຫຼັງໃຫຍ່ຢູ່. ໂດຍ. ອໍ ມາຫຍັງອະ ຜູ້ໂຈມມາເລີຍທາງນັ້ນກະ. ໂດຍ. ກັບເຂົ້າກັບນ້ຳເນາະ. ໂດຍ. ຮີດເດ້ ເປັນຮີດເພິ່ນ. ຢູ່ເທິງນີ້ເພິ່ນກໍກິນກັນບໍ່ນີ້? ກິນກັນ. ຄືວ່າອັນພໍ່ນ້ອງນ້ຳກໍມານີ້ ລາວເມືອລະບໍ່? ເມືອແລ້ວ. ເປັນລຸງບໍ່ ພໍ່ນ້ອງນ້ຳ? ໂດຍ. ໃສເອື້ອຍເຈົ້າ? ລູກລາວລະຮ້ອງໄຫ້ ລະຫຼິ້ນກັບເອື້ອຍຂ້ອຍ ເອື້ອຍອ່ອນ. ຮະ? ລະຫຼິ້ນເອື້ອຍກັບນ້ອງອ້າຍຂ້ອຍ. ອັນເອີ້ນໃຫ້ລາວມາພີ້ກ່ອນບໍ່ໄດ້ບໍ່ເນາະ ຈັກໜ້ອຍ ຢ່າວ່າເຂົ້າໄປພຸ້ນ ຢ່າວ່າຄົນມັນຫຼາຍ. ໄປຈຸໃດ? ຈັກປີແລ້ວເອື້ອຍເຈົ້າ ຈຳໄດ້ບໍ່? ປະມານ 20 ປີແລ້ວ 22 23 ປີແລ້ວ. ໂອ້ ຍັງນ້ອຍຢູ່ຊະນີ້ເນາະ. ປະມານ 25 ນັ້ນແຫຼະ. ໂອ້ຍ ແມ່ນບໍ່? ເອົາ ດຽວເບິ່ງນຳກັນເນາະ ແມ່ນບໍ່ ຜູ້ນີ້ບໍ່? ໂດຍ. ໂອ້ ພຸ້ນພີ່ນ້ອງເອີຍເນາະ. ໂອ້ ຜູ້ໃຫຍ່ນີ້ເນາະ ນີ້ເນາະ. ໂດຍ. ມາພີ້ເອື້ອຍ ມາພີ້ກ່ອນ ນີ້ມານັ່ງນີ້ກ່ອນ ມາຮູ້ຈັກກ່ອນຈັກໜ່ອຍ. ພີ້ ຫຍັບມາພີ້ກໍໄດ້ລະເຈົ້າ. ໂອ້ຍ ເອົາ ຢູ່ດີມີແຮງ ສະບາຍດີເດີ. ໂອ້ ໂອ້ ໜ້າຕາເນາະ ຄ້າຍໆກັນເລີຍນີ້ເນາະ. ຄົນຜູ້ໃຫຍ່ເນາະ ພໍແລ້ວນີ້ ພໍຈັ່ງວ່າໄດ້ແນວກັນເນາະ ເຈົ້າກໍເນາະ. ໂດຍ. ແຕ່ເອື້ອຍລາວຍັງຄົນຜູ້ສູງຜູ້ໃຫຍ່. ອັນນີ້ບໍ່ ລູກສາວບໍ່ນີ້? ແມ່ນ. ຊື່ແນວໃດກໍ? ປຸກກີ້. ລູກອັນໃດ? ປຸກກີ້. ປຸກກີ້. ອັນຊື່ແມ່ເດ້ຊະ? ຊື່ແມ່ນາງຈອນ. ຊື່ຈອນ. ແມ່ນ. ເອົ້າ ນ້ອງຈອນເນາະ ຄັນຊິເວົ້າກະ ຢູ່ບ້ານຫຍັງເກາະ ນ້ອງສອນ? ບ້ານພະລອງ. ບ້ານພະລອງ. ພະລອງນອກນີ້ ພະລອງແຄມທາງ. ອັນວ່າ ອັນ ໃຊ່ ສາວລູກອີກສອງຄົນເດ້ ຢູ່ເຮືອນ ເອົາມານຳກັນສາມຄົນບໍ່? ສີ່ຄົນກັບພໍ່. ແມ່ນ. ອໍ ກັບຜູ້ນີ້ບໍ່? ແມ່ນ. ໂອ້ ລູກຊາຍຜູ້ນີ້ກໍເນາະ. ເຕະຍິງເຖື່ອ. ມາຄັ້ງແລກບໍ່ນີ້ນະ? ມາ ຈະມາເລື້ອຍຢູ່ບໍ່? ແມ່ນ. ເອົ້າ ສ່ວນຫຼາຍຄືບໍ່ຄ່ອຍເຫັນຊັ້ນ ນ້ອງສອນ. ໄດ້ເຫັນແຫຼະ ຖືກມື້ມັນມາກະຊຸມອ້າຍບໍ່ໄດ້ມາຢູ່ນີ້. ມາເລື້ອຍຢູ່ ແຕ່ວ່າບັງເອີນບໍ່ເຈີຊຸມອ້າຍມາເນາະ. ໂດຍ. ມາຫຼິ້ນນຳເຮືອນນ້ອງເນາະ. ເອົາ ໃຄດອກມາດ້ວຍກັນນີ້ເນາະ ເຫັນເນາະ ເຮືອນຊານລານແປ້ນ ກໍດີໃຈນຳເລີຍ. ດີໃຈນຳນ້ອງເນາະ. ຄັນວ່າບໍ່ມີນີ້ກໍ ໂອ້ຍ ຄັນວ່າເອື້ອຍມີກໍຕ້ອງເພິ່ງພານ້ອງນຳແຫຼະເນາະ. ລູກສາມຄົນເນາະ. ຈັກປີເກາະເຈົ້າ? 20 ປີແລ້ວ. 20 ປີ. ອໍ 20 ປີ ລູກສາມຄົນ. ນ້ອງສອນເຈົ້າ 19 ຫົວປີທ້າຍປີບໍ່ນີ້? ບໍ່ ຍັງບໍ່ຮອດດອກ 19 ໄດ້ແຕ່ 18 ຂ້ອຍໄດ້ຜົວລາວຍັງນ້ອຍ. ນັ້ນ ແມ່ນບໍ່? ເຈົ້າຈະວ່າຫຼັກສາມໄດ້ບໍ່ຈັກ? ຂ້ອຍໄດ້ຜົວລາວຍັງນ້ອຍເລີຍ ຍັງນີ້. ອໍ ຕອນເຈົ້າໄດ້ຜົວນ້ອງສອນຍັງ ສ່ຳບໍ່ລູກເຈົ້ານີ້? ໂອ້ຍ ໃຫຍ່ກວ່ານີ້ ນີ້ ປະມານ 7-8 ປີເນາະ. ອໍ ເຈົ້າສ້າງ ຄົນຈ່ອຍໆ ຄົນໃຫຍ່ໄວ. ສ້າງຄອບຄົວຈັກປີແລ້ວຊະເຈົ້າ? ໄດ້ລະ 7 ປີແລ້ວ. 7 ປີນີ້. ລູກຄົນກົກບໍ່ຜູ້ນັ້ນນະ? ບໍ່ແມ່ນ ຄົນກົກຢູ່ເຮືອນ. ຜູ້ຄົນກົກນັ້ນຜູ້ຍິງບໍ່ ຄືຜູ້ຊາຍ? ຜູ້ຊາຍ. ອໍ ແມ່ນແຕ່ຜູ້ຊາຍເນາະ. ແມ່ນ. ຈັກປີແລ້ວລູກຄົນກົກ? 4-5 ປີແລ້ວ. 5 ປີ. ອໍ ສະແດງວ່າເອົາກັນ 2 ປີ ຍັງບໍ່ທັນໄດ້ລູກເນາະ. ຍັງບໍ່ທັນໄດ້ພ້ອມເອົາ ໄດ້ 2 ປີຈັ່ງເອົາລູກ. ອົມຫຍັງຫັ້ນນະ? ໝາກບົ້ງ. ໝາກປຸ້ງ. ໂອ້ຍ ເນາະ. ເອື້ອຍອ້າຍກັບນ້ອງແທ້ໆເລີຍເດ້ນີ້ເນາະ. ເຈົ້ານັ້ນເປັນເອື້ອຍຂອງອັນນ່າ ຜົວນ້ອງອອນນີ້ບໍ່? ບໍ່ແມ່ນ ອ້າຍຂ້ອຍ ອ້າຍ. ເອົາ ເປັນອ້າຍບໍ່ຜູ້ນັ້ນນະ? ແມ່ນ. ເອົາ ນ້ອງສອນເວົ້າຜິດໃສ່ກີ້ນີ້. ເປັນອ້າຍ ແລ້ວເຈົ້າມາຕໍ່ເຈົ້ານີ້ບໍ່? ແມ່ນ. ເມືອສ້າງຄອບຄົວຢູ່ບ້ານພຸ້ນເນາະ. ເອົາ ໃຜດອກມາຢ້ຽມມາຢາມກະ ໝູ່ຄູ່ກະຫຼາຍຄົນຢູ່ເນາະ ພໍມ່ວນຊື່ນ. ມື້ອື່ນພຸ້ນລະວ່າເມືອບັດນີ້. 2-3 ໂມງ. ຜົວເຈົ້າຊິໄຫວຢູ່ບໍ່? ຮະ? ຈັກ. ຄັນບໍ່ໄຫວນີ້ຢ່າເດ້ນ້ອງສອນເນາະ. ໂດຍ. ນອນຢູ່ນີ້ກໍໄດ້ນີ້ ເຮືອນນີ້ ບືດເຖິງເມືອ ຄັນວ່າລາວເມົາລາວຫຍັງ. ຂະໜາດວ່າຄົນຂັບລົດຊື່ໆກໍຍັງເຈືອກຄອງລົງມື້ນັ້ນນະ ຢູ່ບ້ານແກ້ງໄຄ້ນະ ທາງມັນເມີນ. ໝູ່ບ້ານພຸ້ນກໍອັນຈັກຫຼັງຄາເຮືອນໝ່ອງເຈົ້າຢູ່? ໄດ້ລະ 20 ຫຼັງຄາ. 20 ຫຼັງຄາເຮືອນ. ແມ່ນ. ທາງເບ້ມັນໄປທາງໃດນ້ອງສອນ? ບ້ານພະລອງນ້ອຍນີ້ເດ້ ກາຍບ້ານດົງໜ້ອຍໜຶ່ງ. ຂວາມືບໍ່? ເອີ ຫຼືວ່າຂ້າງພີ້ນະ. ເຂົ້າໄປຕາດສະແລນບໍ່? ໂດຍ. ອໍ. ເຫັນລົດຢູ່ແຄມທາງນະ. ອໍ ບໍ່ໄດ້ໄກປານໃດຊະເນາະ. ນຶກວ່າເຂົ້າໄປໃນເລິກພຸ້ນອີກນະ. ບໍ່ ບ້ານພະລອງນອກນີ້ ບໍ່ແມ່ນພະລອງໃນ. ເນາະ ມາມ່ວນເນາະ ມາມ່ວນມາຊື່ນ ໄຄຢູ່ເນາະ. ເຮືອນນ້ອງສອນກໍມີໝູ່ຄູ່ມາຫຼິ້ນນຳ ຢູ່ເທິງເຮືອນນີ້ກໍເຕັມຢູ່ເດ້ນີ້ເນາະ. ບັດເຮືອນນ້ອງນັ້ນຄືງຽບເດ້ຊະ ເຮືອນນ້ອງລັດນະ ບໍ່ໄດ້ມີອັນນັ້ນບໍ່? ຈັກເດ້. ບໍ່ໄດ້ມີພີ່ນ້ອງມາບໍ່? ງຽບເຫງົາເນາະ. ຈັກປີແລ້ວຊະຜູ້ນີ້? ປີປາຍແລ້ວ. ປີປາຍ. ຊຶມເລີຍ ຊຶມບໍ່ ຫຼືວ່າອົກຫັກດຽວນີ້ ເຮີ? ບອກແດ່ ບອກອ້າຍລຸງແດ່ ເປັນຈັ່ງໃດດຽວນີ້? ໂອ້ຍເນາະ. ວ່າຊິມາກິນເຂົ້ານຳ ຫາກກິນເຂົ້າອີ່ມເລີຍພີ່ນ້ອງ ກິນນຳບໍ່ໄດ້ ກໍເລີຍແວະມາຢ້ຽມຢາມ. ຊຸມເຈົ້າຢູ່ພຸ້ນກະເປັນຄອບຄົວດຽວກັນບໍ່ ຫຼືວ່າຢູ່ນຳພໍ່ນຳປູ່ນຳຍ່າຢູ່? ແມ່ນ ຢູ່ນຳປູ່ນຳຍ່າ. ຍັງບໍ່ທັນໄດ້ແຍກເຮືອນຕ່າງຊັ້ນບໍ່? ແມ່ນ ຍັງຢູ່ນຳກັນ. ອໍ ຍັງຢູ່ນຳກັນຢູ່ເນາະ. ນຳກັນຈັກຄົນຫັ້ນນະ ຄອບຄົວ? 10 ຄົນ. 10 ຄົນ. ປາດ ມັນບໍ່ ມື້ໜຶ່ງໜຶ້ງເຂົ້າບໍ່ ສອງເທື່ອພຸ້ນບໍ່? ໜຶ້ງສາມ ສາມເທື່ອ. ເຂົ້າເປົາໜຶ່ງ 2 ອາທິດໝົດ 50 ໂລ. ຄົນຫຼາຍ. ເຂົ້າສອບໜຶ່ງ 50 ໂລນີ້ ອາທິດໜຶ່ງ. 2 ອາທິດ. 2 ອາທິດ. ອໍ ສອບໜຶ່ງຕໍ່ ຄັນຊິວ່າ 50 ໂລເດ້ ແບບຄົນຫຼາຍ 2 ອາທິດເນາະ. ໃຫ້ຢູ່ຫຼາຍຄົນກໍຫາຊ່ອຍກັນເນາະ. ມີແຕ່ເຮັດວຽກ. ຄັນວ່າຫຼາຍຄົນ ຜູ້ໜຶ່ງຫາຜູ້ດຽວນີ້ກໍບໍ່ໄຫວຄືກັນເດ້. ຫຼາຍຄົນກໍຫຼາຍຫາ ຄືວ່າແຫຼະ ພໍຢູ່ພໍກິນ. ທາງນ້ອງອອນໄດ້ຊິຢູ່ຫັ້ນບໍ່ ເຈົ້ານັ່ງກິນ? ເມືອແລ້ວເອື້ອຍ. ລາວເມືອແລ້ວບໍ່? ເອື້ອຍມາຢ້ຽມຢາມນະ ມີຫຍັງໃຫ້ເອື້ອຍ? ຈັກຊິມີຫຍັງ. ຮະ? ໄປຫຼິ້ນມ່ວນຊື່ໆ. ບໍ່ມີຫຍັງເລີຍບໍ່? ບໍ່ມີຫຍັງຊິໃຫ້. ມາຢູ່ດີມີແຮງເບິ່ງນຳກັນຫັ້ນແຫຼະເນາະ. ໂດຍ. ຕອນນີ້ກໍເວລາຊິເຂົ້າບ່າຍ 3 ໂມງແລ້ວ ພໍດີແລ້ວນີ້ ແດດອອກແລ້ວເນາະ. ໜ້າຈະຢຸດຕົກແລ້ວມັ້ງບາດນີ້ພີ່ນ້ອງ ຄືວ່າແດດອັນນີ້ແດ່ຈັກໜ້ອຍ. ໂດຍ. ເອົາ ເບິ່ງກ່ອນຊະເນາະ ບໍ່ຊຽງເອົາໝີ່ມາໃຫ້ກ່ອນ ເອົາໄວ້ຕົ້ມເດີ. ກໍໄດ້ຕົ້ມກິນກັບລູກກັບເຕົ້າ. ໂດຍ ເອົາ ດຽວແປັບໜຶ່ງເນາະ. ຕະມາ ມີແຕ່ຂະໜົມເດີ ບໍ່ມີ ອັນບໍ່ແມ່ນ ມີແຕ່ໝີ່ ບໍ່ມີຂະໜົມໃດ ບໍ່ໄດ້ເມືອຕົ້ມ. ຂອບໃຈເດີ. ໂດຍ. ອໍ ນີ້ເຂົາເຈົ້າເມືອໄດ້ແລ້ວບັດນີ້ເນາະ. ຈຳກໍ ຈຳກໍ ຈັກບໍ່ ຈັກບໍ່ ຈັກບໍ່ນີ້ຈັກ ແລ້ວກິນເຂົ້າກິນນ້ຳແລ້ວພາກັນເມືອລະບາດນີ້. ເອົາຊະເດີ ຍ່າງໄປຢ້ຽມຢາມທາງນ້ອງອອນກ່ອນຈັກໜ່ອຍ. ໂດຍ ສະບາຍດີ. ເປັນຈັ່ງໃດເພິ່ນກິນເຂົ້າໃໝ່ເນາະ ມີຫຍັງຕ້ອນຮັບພີ່ນ້ອງມາຢ້ຽມມາຢາມ. ໂດຍ. ໂອ້ຍເນາະ ຊຶມເສົ້າແລ້ວ ອົກຫັກແລ້ວນີ້. ໂອ້ຍເນາະ ໄປ ໂອເຄເດີຫຼ້າເດີ. ໂດຍ ສະບາຍດີເດີ. ໂດຍ ໂດຍ ເອົາ ຢູ່ດີມີແຮງເດີ. ໂອ້ຍ ໄປຕໍ່ກັນຢູ່ເຮືອນນ້ອງອອນພີ່ນ້ອງ. ເອົ້າ ໃສເຮືອນອັນນີ້ຄືງຽບແທ້ນີ້ ຄືບໍ່ຄຶກຄື້ນອັນນີ້ບໍ? ໂອ້ຍເນາະ ຄຶກຄື້ນແລ້ວລາວກໍເນາະ. ເອົາ ນ້ອງອອນ ພໍດີມາຕໍ່ກັນຢູ່ພີ້ອີກເນາະ. ໃສພາກັນເມືອເບິດລະບໍນະ ຄືບໍ່ມີໃຜເນາະ? ຮະ? ອ່ະ ອັນນີ້ໄມກ່ອນ ອັນໃດເກາະ? ໃສອ້າຍນ້ອງບໍ່ໄດ້ມາຫຼິ້ນນຳບໍ່ຊັ້ນເນາະ? ດ້ານໄກບໍ່ໄດ້ມາ. ອ້າວ ເຈົ້າບໍ່ໄດ້ແຈ້ງເພິ່ນບໍ່ຊັ້ນ? ແຈ້ງຢູ່ ແຕ່ບ້ານໄກ ບ້ານແຊນຕອນເຮົາກັບມານັ້ນ. ຕອນທີ່ວ່າພຸ້ນບໍ່? ໂດຍ ໂອ້ ມາບໍ່ໄດ້ດອກ ໄກ ເນາະ ມັນໄກແຮງ ມາບໍ່ໄດ້. ກັບມັນນີ້ເດ້ສາ ນ້ອງສາວເຈົ້າເດ້ ເພິ່ນບໍ່ໄດ້ມາຫຼິ້ນນຳບໍ່? ໂດຍ ມາ ຢູ່ນ້ອງສາວນັ້ນກະນ້ອງເຮົາບ້ານສະໝຸນຜູ້ໜຶ່ງນັ້ນ. ອໍ ເພິ່ນເມືອລະບໍ່? ໂດຍ. ໄດ້ຫຍັງອັນສູ່ປ້າລຸງພີ່ນ້ອງເພິ່ນມາກິນນະ ມາຢ້ຽມມາຢາມ? ຊື້ໄກ່ ໃຫ້ໄກ່ ຊື້ໄກ່ ແກງໄກ່ນີ້ບໍ່? ໂດຍ. ແຕ່ ແຕ່ເຊົ້າພຸ້ນແຫຼະເນາະ. ໂດຍ ສາມໂຕໄກ່ ໄກ່ສາມໂຕ. ໂດຍ ເຮົາໃຫ້ນ້ອງເຮົາເອົາເມືອໂຕໜຶ່ງ. ເອົາ ເຮົາໄດ້ເນາະ ຕາມຮີດຄອງປະເພນີເນາະ ຖ້າບໍ່ເຮັດກໍບໍ່ໄດ້ ເຮັດຕາມກຳລັງເຮົາ ຢ່າງໜ້ອຍເຮົາກໍໄດ້ເຮັດ. ໃຊ້ທັງລູກເຕົ້າໄປໃສເບິດ ໃສຄືງຽບເຫງົາແທ້? ນອນ ນອນເບິດແລ້ວ. ໂດຍ ນອນເບິດແລ້ວ. ເທິງນອນບໍ່? ໂດຍ. ເອົ້າ ປົກກະຕິຄືບໍ່ໄດ້ນອນເນາະ ນອນເບິດແລ້ວນີ້. ແທ້ແນວກິນເບິດແລ້ວບໍ່? ໝົດແລ້ວ ຍັງໄກ່ໂຕໜຶ່ງເຮົາໃຫ້ ນັ້ນເຮົາເຮັດ ເຮົາເຮັດນ້ຳຫວານນຳ. ນ້ຳຫວານບໍ່ໄດ້ມີຈ້ຳຜີຈ້ຳຫຍັງບໍ່? ມີ ເຮົາໃຫ້ພໍ່ຜົວເຮົານັ້ນຈ້ຳຜີ. ເອົາເນາະ ບໍ່ມີຫຍັງດອກ ຕັ້ງແວະມາຢ້ຽມມາຢາມ. ໂດຍ. ຖາມຂ່າວ ວ່າໄດ້ຍິນວ່າເຮັດກິນເຂົ້າໃໝ່ນະ ກໍເລີຍຢາກມາເບິ່ງ ເປັນແບບໃດນະ. ໃຫ້ອ້າຍກິນເຂົ້າ. ບໍ່ ຊຽງກິນມາແລ້ວ. ໂດຍ. ເຮົາຕັ້ງແວະມາຢ້ຽມຢາມ ທີ່ເຮືອນນ້ອງຊອນກໍບໍ່ໄດ້ກິນນຳນ້ອງເພິ່ນ ເພາະວ່າກິນເຂົ້າມາແລ້ວ. ໂດຍ. ເອົາ ດີແລ້ວບັດນີ້ເນາະ ແລ້ວກໍ ໂດຍ. ປີໜ້າພຸ້ນແຫຼະບັດນີ້ບໍ່? ປີໜ້າອີກກິນ ປີນີ້ແລ້ວ. ປີນີ້ຮຽບຮ້ອຍແລ້ວເນາະ. ໄປຫາໜໍ່ໄມ້ຕໍ່ອີກບໍ່? ໂດຍ. ມື້ນີ້ບໍ່ໄດ້ໄປແລ້ວບໍ່ມື້ນີ້ນະ? ໄປຫາໜໍ່ໄມ້ ຢາກຊື້ ຂາຍໜໍ່ໄມ້ ຢາກຊື້ຊົງເສື້ອໃຫ້ລູກ. ຊົງເສື້ອຫຍັງ? ເຂົ້າໂຮງຮຽນ ຊົງເສື້ອໃຫ້ລູກເຂົ້າໂຮງຮຽນ. ເອົ້າ ໄປໂຮງຮຽນບໍ່ໄດ້ມີເສື້ອໃສ່ບໍ່ຊະ? ໂດຍ ຊື້ຖົງປຶ້ມແດ່. ລູກເຮົາຢາກໄດ້ກະເປົານັ້ນສະບາຍ. ເສື້ອຂາວເສື້ອຫຍັງຫັ້ນບໍ່? ໂດຍ. ຄັນໄດ້ເສື້ອຂາວມານີ້ຕ້ອງຂະຫຍັນເດ້ ຕ້ອງຂະຫຍັນຊັກເດ້ ໂຕນີ້ ເປື້ອນນີ້. ແຕ່ວ່າໂຮງຮຽນນີ້ເພິ່ນບໍ່ຈຳກັດ ເພິ່ນວ່ານັ້ນກໍບໍ່ໄດ້ຈຳກັດປານໃດດອກເສື້ອຂາວນະ ແຕ່ວ່າຖ້າມີກໍດີ ບໍ່ໄດ້ມີໃສ່ຊັ້ນບໍ່? ບໍ່ມີ. ເຮົາຄິດຮອດຜົວນະ. ຮະ? ຄິດຮອດຜົວນະ. ຄິດຮອດຜົວ? ໂດຍ. ເອົ້າ ບັດເຮົາກິນເຂົ້າໃໝ່ນີ້ແຫຼະ ຜົວເຮົາບໍ່ໄດ້ກິນຫຍັງ ເຮົາກິນ ນັ້ນເຮົາຄິດຮອດ. ກໍເລີຍຄິດຮອດຜົວ. ໂດຍ. ປົກກະຕິແລ້ວພີ່ນ້ອງເນາະ ປີທີ່ແລ້ວກໍນັ່ງກິນນຳກັນເນາະ. ໂດຍ. ປີນີ້ໄປຄິດຮອດຜົວ ຜົວບໍ່ໄດ້ຢູ່ນຳເດ້ພີ່ນ້ອງ. ລູກກໍແອວເຮົາຢາກໄດ້ກະເປົາສະບາຍ ຢາກເຂົ້າໂຮງຮຽນ ຢາກໄດ້ປຶ້ມ ຢາກໄດ້ເມັກ ເຮົາໄປຊື້ແຕ່ເຊົ້ານີ້ ຊື້ອັນໜຶ່ງ ອັນໜຶ່ງບໍ່ມີ ອັນໜຶ່ງເສຍໃຈ. ເອົາ ຕອນນີ້ເອົາງ່າຍໆຊະ ຍັງຂາດຫຍັງແດ່ ເປັນອຸປະກອນການຮຽນລູກເຈົ້ານະ? ຂາດກະເປົາ ກະເປົາ ກະເປົາໃສ່ນີ້ບໍ່? ໂດຍ ເສື້ອ ສິ້ນ ເສື້ອກະໂປງເນາະ. ໂດຍ. ສອງຄົນນີ້ບໍ່? ໂດຍ ສອງຄົນ ນ້ອງທອນກັບນ້ອງຄອນ. ຄືເອົາງ່າຍໆຊະ ຍັງບໍ່ທັນມີເດ້ເນາະ. ໂດຍ ປຶ້ມມິກສໍ ອຸປະກອນຂຽນຫຍັງຊີ້ເດ້ເນາະ. ເຮືອນເຂົາມີພີ່ນ້ອງຫຼາຍໝົດ ເຮືອນເຮົາ ພີ່ນ້ອງຢູ່ໄກ ພີ່ນ້ອງບ້ານຕານາງ ອ້າຍເຮົາ ນ້ອງພໍ່ເຮົາຕາຍຜູ້ໜຶ່ງ. ບ້ານສະມູນກໍອ້າຍພໍ່ເຮົາຕາຍຜູ້ໜຶ່ງ ພີ່ນ້ອງເຮົາ ພີ່ນ້ອງທັງພໍ່ເຮົາໝົດ ຕາຍທັງສອງແລ້ວ ແຕ່ພໍ່ເຮົາກໍຕາຍ. ຍັງບ້ານປະຍຸດນັ້ນ ອ້າຍເຮົາ ອ້າຍກອກພໍ່ເຮົາ ບ້ານປະຍຸດກໍຕາຍແລ້ວ. ໂດຍ. ນັ້ນເຮົາເສຍໃຈແຮງ. ມີແຕ່ຄົນເສຍ ແລ້ວກໍໜຶ່ງມາປີນີ້ບັດລູກຜົວກໍບໍ່ໄດ້ຢູ່ນຳອີກເນາະ. ໂດຍ. ແຕ່ວ່າມັນເປັນ ຢູ່ນຳຜົວກໍທຸກ ບັດຜົວ ບໍ່ເຫັນໜ້າຜົວກໍຄິດຮອດຢູ່ ແຕ່ເຮົາຢາກໃຫ້ຜົວກັບມາ. ມັນເປັນພາບທີ່ສະທ້ອນ ເວລາເຮົາມີງານມີການ ເຮົາຄິດເຫັນພາບເກົ່າ. ໂດຍ. ຄິດມອງຫາຜູ້ໃດກໍບໍ່ເຫັນເນາະ ຕິໄດ້ພີ່ນ້ອງ ບັດເຮືອນເຂົາເຈົ້າລົດມ່ວນກັນເຕັມຢູ່ເດ້ຄົນ. ໂດຍ. ເຮົານີ້ເສຍໃຈແຮງ ມີຢູ່ພີ່ນ້ອງຢູ່ໄກໄປບໍ່ທັນ ຝົນຕົກ ນ້ຳກໍແຫ້ງ. ຖ້າຝົນຕົກເດ້ມັນຢູ່ໄກ. ໂດຍ. ເອົາ ເຮັດຈັ່ງໃດເນາະ? ໂດຍ. ທາງຜູ້ເປັນຜົວ ຄັນວ່າລາວໂອເຄກັນແລ້ວກໍຈັ່ງໃຫ້ລາວອອກມາ. ບໍ່ ເຮົາບໍ່ຢາກໃຫ້ອອກ. ເຮົາຢ້ານວ່າຄິດຮອດແຮງເນາະ. ຄິດຮອດ ແຕ່ຍາມວຽກງານແນວນີ້ຄິດຮອດ ຢາກໃຫ້ຜົວກິນນຳ ຢ້ານຜົວເຮົາບໍ່ມີແນວກິນ. ນັ້ນແຫຼະເນາະ ເຮົາຖືມາອັນໃດເຮົາກໍໄດ້ອັນນັ້ນຫຼາຍ ຄິດຫຼາຍມັນກໍເປັນທຸກຊື່ໆ. ໂດຍ. ມີແຕ່ວ່າດຽວມັນຜ່ານພົ້ນໄປ. ໂດຍ. ວັນເວລາມັນບໍ່ໄດ້ຢູ່ໝ່ອງເກົ່າດອກ ແຕ່ວ່າ ວ່າຊິຜ່ານໄປແບບໃດແຄ່ນັ້ນແຫຼະ. ໂດຍ. ກໍຄືເຈົ້າຫາໜໍ່ໄມ້ມື້ນີ້ ເຈົ້າກໍຫາມື້ນີ້ ມື້ອື່ນເຈົ້າກໍຫາ. ໂດຍ. ຫາເຈົ້າກໍໄດ້ ຖ້າເຈົ້າບໍ່ຫາກໍບໍ່ໄດ້. ໂດຍ. ມັນຊິເປັນແບບນີ້ແຫຼະ. ໂດຍ. ວັນເວລາມັນບໍ່ຄືກັນ ມື້ນີ້ເຂົາກິນເຂົ້າໃໝ່ ເຮົາກິນນຳເຂົ້າກໍພັກຜ່ອນ ມື້ອື່ນໄປຫາໜໍ່ໄມ້ອີກ. ຄັນເຮົາບໍ່ໄດ້ໄປຂາຍ ເຮົາເຮັດໜໍ່ໄມ້ດອງ. ເນາະ ເອົາງ່າຍໆ ຕອນນີ້ນີ້ຄິດຮອດຜົວ ແລະ ຢາກປຶ້ມອຸປະກອນການຮຽນແດ່ເນາະ. ໂດຍ. ລູກນຳ. ເອົາ ອົດເອົາ ສູ້ທົນເອົາເດີນ້ອງເດີ. ໂດຍ. ນັ້ນແຫຼະ ມາຢ້ຽມມາຢາມພີ່ນ້ອງເອີຍ ປີໜຶ່ງມີເທື່ອໜຶ່ງກໍປົກກະຕິແລ້ວແຫຼະເນາະ. ໂດຍ. ບໍ່ເຊັງບໍ່ໄດ້ຊື້ຫຍັງມາຝາກເດີ. ໂດຍ. ຕັ້ງແວະມາຢ້ຽມມາຢາມ ແລ້ວກໍມາສ່ອງເບິ່ງເນາະ ໄດ້ຍິນວ່າກິນເຂົ້າໃໝ່ ກໍເລີຍຈົບລົງໄປດ້ວຍດີແລ້ວເນາະ ເມືອເບິດແລ້ວເນາະ. ໂດຍ. ເອົາ ເປັນກຳລັງໃຈໃຫ້ເດີນ້ອງເດີ. ໂດຍ. ສູ້ໆເນາະ. ໂດຍ. ອ້າຍກິນເຂົ້າກ່ອນ. ເອົາເລີຍນ້ອງ ເອົາເລີຍ ເຕັມທີ່ເລີຍ ກິນໂລດເຈົ້າ. ຂອບໃຈ ຂອບໃຈບ່າວຊຽງເດີ. ຂອບໃຈຫຼາຍໆ ຕອນເຮົາມາຂາຍໜໍ່ໄມ້ນັ້ນ ເຮົາບໍ່ທັນຂອບໃຈ. ຂອບໃຈທັງສອງເດີອ້າຍເດີ. ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ໄປທາງໃດຂໍໃຫ້ໂຊກໃຫ້ໝານ ໄປທາງໃດຂໍໃຫ້ລອດປອດໄພ ຂໍໃຫ້ມີຄົນຮັກຄົນແພງຕະຫຼອດໄປ ທັງໝົດຄອບຄົວບ່າວຊຽງ ຂໍໃຫ້ຢູ່ເຢັນເປັນສຸກ ໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ທັງໝົດ FC ສູ່ຄູ່ສູ່ຄົນ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ ທັງໝົດ FC ຂໍໃຫ້ເທວະດາຮັກແພງຫຼາຍເດີ ສາທຸ. ໂດຍ. ເອົາ ອັນນັ້ນເນາະ ໜຶ່ງມາສຳຄັນກໍຄື ເຮົາຂະຫຍັນໝັ່ນພຽນ ຫາຢູ່ຫາກິນໃນຄອບໃນຄົວເຮົານີ້ກໍຖືວ່າສຸດແລ້ວເນາະ. ໂດຍ. ຖ້າພົບເຈີຫາບໜໍ່ໄມ້ໜໍ່ມັນໄປຂາຍຖະໜົນຫົນທາງ ບໍ່ຍາກດອກ ບາງເທື່ອບໍ່ຊຽງກໍຊິຊ່ອຍສະໜັບສະໜູນ ຊຸກຍູ້ເດີນ້ອງເດີ. ໂດຍ. ເບິ່ງແຍງກັນໄປຄືເກົ່າ ແຕ່ວ່າໜຶ່ງມາກໍຕ້ອງຂະຫຍັນ ຢ່າເປັນຄົນຂີ້ຄ້ານເນາະ. ໂດຍ. ຄົນຂະຫຍັນເພິ່ງພາໃຫ້ລູກເຕົ້າເຮົານີ້ແຫຼະ ສາມເພິ່ນໃຫຍ່ກ່ອນເນາະ. ໂດຍ. ຜູ້ເພິ່ນເບິ່ງ ຜູ້ເພິ່ນແຍງ ເພິ່ນເຫັນ ເພິ່ນກໍຈັ່ງຊິໄດ້ຊື່ນອົກຊື່ນໃຈ ພີ່ນ້ອງເດີ. ໂດຍ. ໄປເດີນທາງກ່ອນບັດນີ້ເດີຫຼ້າເດີ. ໂດຍ ສະບາຍດີ. ໂອ້ຍ ເອົາ ສຽງວ່າກັນບັດນີ້ເນາະ. ຜ່ານພົ້ນໄປເນາະ ປີໜ້າຈັ່ງວ່າກັນເນາະ. ໂດຍ. ນ້ອຍບ້ານເຮືອນຊານກະງຽບເຫງົາເນາະ ບັດເຮືອນຄົນອື່ນກໍແຕກຕ່ຳຕ່ຳຢູ່. ລາວບັດຂາດທັງຜົວ ທັງຍາດພີ່ນ້ອງ ໄປມາບໍ່ຮອດຈອດບໍ່ເຖິງ ກໍເລີຍມີຄວາມໂສກເສົ້າ ຄິດເຫັນຄາວຫຼັງແດ່ ກໍປົກກະຕິພີ່ນ້ອງເນາະ. ໄປແລ້ວເນາະ ກະໜຶ່ງຫຼັກປັດໄຈເລີຍກະແມ່ນວ່າ ອະນາຄົດຂອງຊາດເນາະ ເປັນອຸປະກອນການຮຽນ ເປັນປຶ້ມ ເປັນມິກ ເປັນສໍຂອງທັງລູກລາວສອງຄົນນີ້ແຫຼະພີ່ນ້ອງ ລາວຢາກໄດ້ໂຕນີ້ ກະຍັງຂາດຫັ້ນນະພີ່ນ້ອງເນາະ. ໄປ ຫັ້ນແຫຼະເນາະ ແວະມາຢ້ຽມມາຢາມຖາມຂ່າວທັງເອື້ອຍນ້ອງສອນນຳ ແລ້ວກໍພວກມາພີ້ເດີພີ່ນ້ອງເນາະ. ມີແຕ່ວ່າກໍເປັນກຳລັງໃຈໃຫ້ທຸກຄົນທີ່ເຂົ້າມາຊົມຄືກັນເນາະພີ່ນ້ອງເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນ. ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ. ສະບາຍດີ.